ດ້ໝໍຈອນນັ້ນເດ້. ພຸ້ນ ທາງຜູ້ອັນໃສ່ໄດ້ຂ້າງຫົວຂ້ອຍ ນະ ດຽວ ທາງນັ້ນດຽວ. ຂາຍໝູພີ່ນ້ອງ. ຂາຍໝູທຸກຄົນ. ຕອນແລກຊິຂາຍແຕ່ລູກມັນ ຟາດແມ່ມັນພ້ອມບັດນີ້. ຂາຍໝູນ້ອຍນະ ສອງໂຕ ໂຕນັ້ນນະ ມັນບໍ່ທັນໄດ້ໃຫຍ່ 18 ໂຕ. ຈັກໂຕ? ຊື້ເພິ່ນແພງນະ 8200. ແມ່ນບໍ່? ແມ່ນ. ເນີ 6500 ກັບ 1700. 8200. ສະຫຼຸບໝູໂຕນັ້ນນະ 6500. ຈ້າ ມັນອັນນະ ມົດລູກມັນບໍ່ດີ ເຮົາຈົກອັນນັ້ນ. ເອີ ມັນຈ້ຳຫອມ. ບໍ່ ບໍ່ ມັນບໍ່ດີຕັ້ງແຕ່ແລກແລ້ວ. ມັນບໍ່ອອກ ເຮົາອະສັກແລ້ວ ເຮົາອັນ ໝູມັນບໍ່ເຄີຍໄດ້ສີ່ໂຕຫັ້ນເດ້ ກໍເລີຍໄດ້ຈົກ ມັນດົນນີ້ເນາະ ຫຼາຍຊົ່ວໂມງ. ໂອ້ຍ ເຮົາກໍຢ້ານ ເຮົາກໍໄປຈົກມັນ. ບໍ່ ບໍ່ກ່ຽວເລື່ອງນັ້ນ. ມັນບໍ່ທັນເບິດຫັ້ນນະ. ມັນບໍ່ດີຕັ້ງແຕ່ແລກແລ້ວ. ໂອ້ ໄດ້ໂຕ 6500. ໂຕ ຊື້ 12000. ໝູນ້ອຍນະ 8500 ເອີ 850. 12500. ໃຫຍ່. ຄົນລ້ຽງມັນສອງໂຕໜຶ່ງ. ໃຫຍ່ ໃຫຍ່ ໃຫຍ່. ຂອບໃຈ ຂອບໃຈ. ສຳລັບມື້ເຊົ້າເດີ ຊິມອບໃຫ້ເດີ. ໂດຍ ໂດຍ ໂດຍ. ເຮົາບໍ່ໄດ້ພົດລົງ ພົດລົງຊິໄດ້. ຫຶ? ໝູລົດເກາະ ມັນກໍຈະເອົາໄປປິ່ນຢ່າງນີ້ນະ ເອົາຂາຍໂຕລະພັນກວ່າ. ແມ່ນ ຂາຍໝູ ໝູແມ່ປົດໂຕນີ້ເນາະ ຂາຍແລ້ວ ເສຍດາຍ ເສຍດາຍ ບໍ່ໄດ້ຢາກຂາຍເດ້ ໝູແມ່ປົດໂຕນີ້ ລູກມັນງາມ ນີ້ນະ ໂອ້ຍ ລູກເອີຍ ແມ່ເຂົ້າແມ່ຄອກເຮົານະ. ປົດອອກ. ມັນສົມບໍ່ໄດ້ ມັນລູກບໍ່ດີລະ. ບໍ່ຢາກປົວມັນພີ່ນ້ອງ ມັນປົວມັນກໍຊິໄດ້ລູກໜ້ອຍຄືເກົ່າ. 6,500 ເງິນ 8200. ຍັງໝູນ້ອຍແປດໂຕ. ໂດຍ ໂດຍ ໂດຍ. ຫຼືໝູນີ້ກໍຊິຄອດພີ່ນ້ອງ ອີກບໍ່ເຫິງ ຊຸມນີ້ຊິຄອດເບິດສອງ ໂຕນີ້ ໂຕນີ້ຄອດທີລຳຫຼັງເນາະ ໂຕນີ້ຊິຄອດກ່ອນ ສ່ວນໂຕນັ້ນມັນຍັງນ້ອຍແລ້ວວະ ດຽວລາວຊິມເອົາໃຫ້ໃໝ່. ສະຫຼຸບຂາຍໄດ້ ຂາຍໝູນ້ອຍສອງໂຕກັບອັນແມ່ປົດໂຕໜຶ່ງພີ່ນ້ອງ. ແມ່ປົດນະໄດ້ 6500. ເສຍດາຍຢູ່ ໃສ ເອົາໄປເຮັດຫຍັງ? ໃສ ເຈົ້າຊິເອົາໄປຫຍັງ? ຊິໄປຊື້ຫຍັງ? ງອກ ຊິໄປຊື້ຫຍັງ? ມີແນວຊື້ບໍ່? ໝູແມ່ປົດເຂົາເຈົ້າຊື້ກໍ 28000 ນະ ພໍໄລ່ເບິ່ງເລີຍກໍຖືກແຮງ. ຢ່າຖູພື້ນ. ແຕ່ເກົ່າໝູລະດັບນີ້ມັນຕ້ອງໄດ້ປະມານ 8000 7-8 ພັນ 8000 ແຕ່ວ່າໝູຊຸມື້ມັນຖືກພີ່ນ້ອງ ໝູນ້ອຍກໍໂຕ 850 ໜຶ່ງເນາະ. ມາ ແມ່ແຊກໃຫ້ມາ. ປາເມືອປະ ມັນຊິຄ່ຳ ປາເມືອ ລິດເມືອ. ບາຍບາຍ ເມືອ ເມືອ ບາຍບາຍ. ເຊັດກ່ອນ. ສົ່ງ. ແລ່ນ ເມືອ ເມືອ ເມືອອີ່ຫຼີບາດນີ້. ມື້ອື່ນເຊົ້າເຂົາເຈົ້າຊິມາເອົາໝູແມ່ພັນພີ່ນ້ອງ. ບາຍບາຍ ບາຍບາຍກ່ອນ. ບາຍບາຍ ບາຍບາຍ ມີແມ່ ບອກທາມີ ບາຍບາຍ ທາມີແລ້ວ. ເອົາ ເອີ້ນຊື່ລາວດູ ເອີ້ນຊື່ທາມີດູ. ເອມมี่ ເອີ. ເອີ ນີ້ກໍບາຍບາຍ ເອີຍ. ເອີ້ນຊື່ໄດ້ເບິດເລີຍ. ໃຫ້ຄຸນຍາຍໄປທຳບຸນພີ່ນ້ອງ ໃຫ້ແມ່ໄວ້ທຳບຸນ 200. ລູກກໍບໍ່ເອົາດອກ ໄປຊື້ເພິດເຈົ້ານັ້ນ ເອົາໄວ້ນີ້. ໄປ ໄປເມືອ. ມັນຊິມືດ ແກ່ຫົວຫານອອກມາອີກ ດຽວມັນຊິຝົນຫຳຫົວຂ້ອຍ. ໂອ້ຍ ເອົາ ຖືເອົາ. ບໍ່ໄດ້ນະ ລູກເພິ່ນກໍໄດ້. ເອົາປຸ້ງມາ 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 ທຳຊະເນາະ ມື້ຈັ່ງມາຫຼິ້ນເນາະ. ບໍ່ໃຫ້. ຍ່າງມາບືດຈັ່ງມາຫຼິ້ນນຳລາວເນາະ. ບາຍບາຍ. ໂອ້ ແພງ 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 ເປັນຫຍັງລະ? ໂອ້ ອ້າຍແມວຫອມແດ່ຈັກບາດໃຫ້ພໍ່. ຫອມ ຫອມ ຫອມແດ່. ຢາກໄປນຳພໍ່ເຈົ້າເອີຍ ຕິດພໍ່ ຕິດພໍ່ ບໍ່ໄປກະຢ່າລູກຫຼາຍ ພໍ່ຈະ ດຽວພໍ່ມາ ດຽວພໍ່ມາ ບໍ່ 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 ດຽວພໍ່ມາ ພໍ່ມາ. ກຳລັງຊິມືດພີ່ນ້ອງ ແກ່ຫົວອາຫານອອກໄປອີກແລ້ວ. ເອົາຫົວອາຫານອອກໄປເກືອໝູອັນນ້ອຍແປດໂຕເນາະ ຫົວອາຫານເບິດພີ່ນ້ອງ. ຕອນແລກຄິດວ່າເຂົາເຈົ້າຊິເອົາເມືອເບິດເດ້ ແຕ່ລາວມັນຍັງນ້ອຍ ຍັງບໍ່ໄດ້ນ້ຳໜັກ ເພິ່ນຢາກໄດ້ 8 ໂລ ກໍເລີຍຊິຂຸນໄວ້ອີກເນາະ ປະມານ 3-4 ມື້ພຸ້ນລະ ໄດ້ຊິຮອດ 8 ໂລ. ແຕ່ວ່າດຽວຊິສີດວິຕາມິນໃຫ້ເພີ່ມພ້ອມ ອາດຊິນ້ຳໜັກຂຶ້ນໄວຢູ່. ຂາຍກໍຂາຍໂຕລະ 850 ພີ່ນ້ອງ ຖືກແຮງໝູນ້ອຍ. ເບິ່ງແດ່ ໜ້າບ່າວເຈໃສ່ຕ້ອນແລ້ວເດ້ ໃສ່ໂຕ່ງນະ ໃສ່ໄວຂະໜາດພີ່ນ້ອງ. ຍັງບໍ່ໄດ້ຮອດຍາມໃສ່ໂຕ່ງເນາະ ພຸ້ນລະ ເຮົາກໍອີກເຫິງເຕີບພຸ້ນລະ ຈຶ່ງຊິໄດ້ເຮັດໂຕ່ງເນາະ ເພາະວ່າ ວັດວ່າງຄັກໆພຸ້ນລະ ຈຶ່ງຊິໄດ້ຊວນກັນໄປເຮັດໂຕ່ງ. ມືດແລ້ວ ໂອ້ຍ ຂ້ອຍບໍ່ທັນແທ້ໆ ເພື່ອຊິສີດຢາໝູແລ້ວອີກ. ຊຸມື້ນີ້ເຮັດຜູ້ດຽວພີ່ນ້ອງ ລ້ຽງຜູ້ດຽວໝູ ຍາກວຽກ ແມ່ໃຫຍ່ກໍເອົາຫຼານ ສາວລອຍກໍເຮັດກິນ. ຕ່າງຄົນຕ່າງເຮັດໜ້າທີ່ໃຜມັນ ຊ່ວຍກັນ. ພາເຂົ້າມາດູໝູພີ່ນ້ອງ ບອຍເອົາຫົວອາຫານໝູນ້ອຍມາເນາະ ບອຍໃຊ້ຂອງໄທພີ່ນ້ອງ ໝູນ້ອຍກິນ ມັນຈະບໍ່ເຈັບທ້ອງເນາະ. SPM ກໍຄືສ່ວນ ຍີ່ຫໍ້ສ່ວນຟີດນັ້ນເດ້ພີ່ນ້ອງ ສ່ວນຟີດ. ນີ້ ມາສີດຢາໝູພີ່ນ້ອງ ແມ່ນີ້ນະ ສົມວັນທີ 17 ເດືອນ 4 ຕອນນີ້ເດືອນ 7 ປະມານວັນທີ 15 ວັນທີ 15 ເດືອນໜ້າເນາະ ຈັ່ງຊິໄດ້ລູກ ປະມານນັ້ນພີ່ນ້ອງ ປະມານວັນທີ 15 14 ເນາະ ໄດ້ລູກໝູໂຕນີ້ ນັບຈາກມື້ສົມ 7 ມື້ 8 ມື້ ບາງໂຕກໍ 5 ມື້ເນາະ ແລ້ວແຕ່ ບໍ່ຕົງ ທ້ອງບັກໃຫຍ່. ແມ່ນີ້ນະເຄີຍໄດ້ 13 14 ໂຕພີ່ນ້ອງ ກໍຊິໄດ້ປະມານສ່ຳເກົ່າຫັ້ນລະ 13 14 ເນາະ ອ້ວນ. ແມ່ນີ້ກໍລໍສົມເດີພີ່ນ້ອງ ນີ້ຂຸນ ເອົາລູກເພິ່ນອອກນົມແລ້ວກໍຂຸນບັດນີ້ ຂຸນແລ້ວກໍໃຫ້ອ້ວນຂຶ້ນກວ່ານີ້ເນາະ ແລ້ວຈັ່ງຊິເອົາໄປສົມພີ່ນ້ອງ ໃຫ້ເພິ່ນຂຶ້ນເນາະ. ແຕ່ວ່າຕອນນີ້ຍັງຈ່ອຍຢູ່ ແລ້ວກໍເອົາລູກອອກ ເອົາລູກອອກຊ້າແມ່. ນີ້ໝູນ້ອຍຂ້ອຍ ສະຫຼຸບວັນນີ້ຂາຍໄປສອງໂຕພີ່ນ້ອງ ໝູນ້ອຍເນາະ ທີ່ວ່າແມ່ໂຕນັ້ນນັ້ນແຫຼະ ໄດ້ລູກໜ້ອຍ. ແມ່ນີ້ແປດໂຕເນາະ ລ້ຽງຂຸນໃຫ້ເຂົາເຈົ້າອີກ ເຂົາເຈົ້າຢາກໄດ້ນ້ຳໜັກໃຫຍ່ກວ່ານີ້ເນາະ ປະມານ 8 ໂລ 8 ໂລ 7 ໂລ ເຂົາເຈົ້າເອົາ. ແຕ່ວ່າໂຕນັ້ນນະປະມານ 9 ໂລ 10 ໂລພຸ້ນເດ້ ເຂົາເຈົ້າເອົາໄປ ໃຫ້ໂຕໜຶ່ງ 850 ບາດພີ່ນ້ອງ. ຖືກບໍ່? ຖືກເນາະ. ດຽວບອຍຊິໂພສຂາຍນຳ ເພາະວ່າ ແຕ່ວ່າພໍ່ຄ້ານີ້ເຂົາເຈົ້າມາເອົາຕະຫຼອດນະ ໃຜຢາກຂາຍງ່າຍຂາຍໄວກໍຄືຂາຍໃຫ້ພໍ່ຄ້ານີ້ ຄັນຜູ້ໃດຢາກຂາຍແພງກໍຄືຂາຍໃຫ້ຄົນທີ່ຊື້ໄປລ້ຽງເນາະ. ຍັງນ້ອຍຢູ່ພີ່ນ້ອງ ບອຍສີດຢາວິຕາມິນໃຫ້ເດ້ນະ ສີດມີເພີດໄມ້ໄວ້ ສີດວິຕາມິນໃຫ້ອີກເນາະ ຕື່ມໃຫ້ອີກ ຊິໄດ້ອ້ວນເລີຍບາດນີ້. ແປດຕົວ ແລ້ວກະແມ່ພັນເນາະ ຢູ່ຂ້າງພຸ້ນ ດຽວບອຍຊິພາໄປເບິ່ງພີ່ນ້ອງ. ຂ້າງນັ້ນນະ ລາວໃຫ້ໂຕ 6300 ພີ່ນ້ອງ ໝູແມ່ພັນ ແມ່ປົດ. ຖ້າເປັນໂລກໍໂລ 28 27000 ລາວຊື້ເນາະ ແຕ່ວ່າບອຍມີອີກແມ່ຄ້າໜຶ່ງໂລ 28000 ແຕ່ວ່າຂາຍໃຫ້ລາວເປັນໂຕ ອັນນີ້ບໍ່ໄດ້ຕິດນ້ຳໜັກເນາະ. ຂາຍຊະວະ ຕອນແລກບອຍບໍ່ຢາກຂາຍເດ້ ບອຍຢາກໄດ້ຈັກ 7000 ເດ້ ໝູແມ່ພັນ ຢາກໄດ້ 7000 ບາດພີ່ນ້ອງ ແຕ່ວ່າລາວເພີ່ມໃຫ້ ເລີຍ ເອົາ ຂາຍແລ້ວຊະວ່າລອບນີ້. ນີ້ກຳລັງອ້ວນ ທີ່ຈິງສີດໄປແລ້ວໄດ້ເຂັມໜຶ່ງວິຕາມິນ ອັນນີ້ສີດເພີ່ມອີກ ຊິໄດ້ອ້ວນໄວ. ຄັນແມ່ນບໍ່ຢາກຟ້າວຂາຍນີ້ ເຮົາຂຸນເອງນີ້ ສີດທ້າຍທ້ອງກ່ອນພີ່ນ້ອງ ຈັ່ງ ຈັ່ງສີດວິຕາມິນໃຫ້ກໍໄດ້ເນາະ ຊິອ້ວນຕື່ມ. ລາງຄົນວ່າໝູນ້ອຍຄືຕ້ອງສີດຖ່າຍທ້ອງ ເຮົາກໍບາງເທື່ອມັນກໍມີພະຍາດ ບາງເທື່ອມັນກໍບໍ່ມີຫັ້ນນະພີ່ນ້ອງ ແຕ່ວ່າສີດໄດ້ເນາະ. ເພາະວ່າຢາຖ່າຍທ້ອງມັນກໍບໍ່ແມ່ນວ່າຊິຖ່າຍທ້ອງຢ່າງດຽວເດ້ ມັນກໍຊິຊ່ອຍໃຫ້ມີໝູວິຕາມິນ ມັນຊິມີວິຕາມິນໜ້ອຍໜຶ່ງຫັ້ນນະ ໃນຢາຖ່າຍທ້ອງ ຊ່ອຍໄດ້ເດ້ ໝູກໍຊິໃຫຍ່ຂຶ້ນພ້ອມ ອ້ວນຂຶ້ນນຳ. ມັນມີຢາວິຕາມິນນຳເດ້ ໃນຖ່າຍທ້ອງນະ. ແຕ່ຄາວບອຍລ້ຽງໝູໃໝ່ໆ ບອຍກໍບໍ່ຈັກ ຄິດວ່າຢາຖ່າຍທ້ອງທີ່ເຮົາສີດນະ ມັນຊິມີປະໂຫຍດແຕ່ວ່າຖ່າຍທ້ອງ ຖ່າຍພະຍາດຊື່ໆເນາະ ທີ່ຈິງເຮັດໃຫ້ອ້ວນນຳໝູ ເຮັດໃຫ້ຮ່າງໃຫຍ່ຂຶ້ນຊີ້ນະ. ແຕ່ວ່າບອຍບໍ່ໄດ້ຖ່າຍທ້ອງໃຫ້ເນາະ ເພາະວ່າບອຍຊິຂາຍ ບໍ່ໄດ້ຂຸນ. ຖ່າຍທ້ອງນີ້ມັນຊິເສຍເວລາ. ປົກກະຕິເຮົາອ່ອຍໃຫ້ເຂົາ 7 ມື້ເທົ່ານັ້ນພີ່ນ້ອງ ຈັ່ງຂາຍເນາະ. ໝູນ້ອຍອອກນົມ ນັບແຕ່ມື້ອອກນົມປຸບ ແລ້ວກໍໃຫ້ອ່ອຍຫົວອາຫານໃຫ້ອີກ 7 ມື້ ແລ້ວກໍຂາຍຊີ້ເດ້. ຄັນເຮົາສີດຢາຖ່າຍທ້ອງພັດ ມັນຊິບໍ່ທັນສີດວິຕາມິນຊີ້ນະ ກໍເລີຍສີດວິຕາມິນ. ງາມພີ່ນ້ອງ ງາມ ຖືວ່າບໍ່ນ້ອຍບໍ່ໃຫຍ່ພີ່ນ້ອງ ບໍ່ລື່ນກັນເນາະ ຖືວ່າຢາກສະເໝີກັນຢູ່ ແຕ່ວ່າມີຕົວນ້ອຍຕົວໜຶ່ງ ແຕ່ວ່າບໍ່ໄດ້ນ້ອຍລື່ນໝູ່ປານໃດດອກ ໄຂ່ເປັດໄຂ່ໄກ່ຊີ້ນະ ປະມານນີ້ ແປດຕົວເພິ່ນ. ມື້ອື່ນເຊົ້າເນາະ ເຂົາເຈົ້າຊິມາເອົາໝູແມ່ພັນບອຍປົດອອກ ສ່ວນໝູຊິຄອດກໍສອງໂຕນັ້ນເນາະ ປະມານນີ້. ແມ່ນີ້ກໍລໍຊົມ ໝໍນີ້ກໍລໍຄອດ ແມ່ຜູ້ສອງໂຕນະກໍຊິຄອດເນາະ ດຽວຊິພາໄປເບິ່ງພີ່ນ້ອງ ວ່າຊິໄດ້ຈັກໂຕ. ນີ້ ມາຈອບເບິ່ງ. ອັນນີ້ນາງບຸນຫຼາຍພີ່ນ້ອງ ອັນນີ້ລູກທີສອງເລີຍ. ອັນນີ້ນາງມັ່ງມີນີ້ ລູກທີສອງຄືກັນ ໝູຊື້ມາໃໝ່. ລູກເພິ່ນກໍຂາຍໄປແລ້ວແຫຼະ ຂຸນຫວ່າງ 20 ໂຕນີ້ພີ່ນ້ອງ ສອງແມ່ ລູກ 20 ໂຕລວມກັນ ຂາຍໄປແລ້ວເນາະ. ອັນນີ້ຮອບທີສອງນີ້ນະ ເບິ່ງ ນາງອັນນີ້ນະ ວັນທີ 15 ສົມ ເດືອນ 4 ໝໍຈົດໄວ້ ບັດຄອດກໍຊິຕົກຢູ່ປະມານວັນທີ 9 ທີ 10 ເນາະ ປະມານນີ້ແຫຼະ ປະມານວັນທີ 9 ຫຼືທີ 10 ນີ້ພີ່ນ້ອງຊິຄອດ. ໝູຕົວນີ້ນະ ສົມວັນທີ 9 ຄອດກໍຊິປະມານວັນທີ 2 ທີ 3 ນີ້ແຫຼະ ປະມານນີ້ພີ່ນ້ອງ ທີ 2 ທີ 3 ເນາະ ປະມານນີ້ ປະມານນີ້ເນາະ ໝູຕົວນີ້. ລໍຄອດ ຕົວນີ້ຊິອອກກ່ອນພີ່ນ້ອງ ຕົວນີ້ອອກນຳຫຼັງ ລື່ນກັນ 6 ມື້ເນາະ. ແຕ່ກີ້ບອຍວ່າຊິ ແຕ່ເກົ່າມັນອອກພ້ອມກັນເນາະ ສົມພ້ອມກັນ ແລະບອຍປ່ຽນໃຫ້ໝູຕົວນີ້ອອກກ່ອນ ແລະໃຫ້ໝູຕົວນີ້ອອກນຳຫຼັງ ເພາະວ່າບອຍເອົາໝູບໍ່ໄດ້ສົມທຽມເດ້ ຄັນສົມທຽມຍັງວ່າສົມພ້ອມກັນກໍໄດ້ເນາະ. ອັນນີ້ເຮົາໄປສົມແທ້ ພັດໝູເຖິກມີໂຕດຽວ ບອຍກໍເລີຍໃຫ້ມັນຫ່າງກັນເນາະໝູ. ທີ່ຈິງບອຍຢາກໃຫ້ມັນອອກພ້ອມກັນເລີຍເດ້ ມັນຊິງ່າຍ ງ່າຍຕໍ່ການຂຸນວ່າຊັ້ນຊະ ງ່າຍຕໍ່ການຂາຍ ຄັນມັນອອກພ້ອມກັນເນາະ. ສົມມຸດວ່າໄດ້ 10 ແລ້ວກໍໄດ້ 10 ແລ້ວກໍເປັນ 20 ເນາະ ແລ້ວກໍຂາຍພ້ອມກັນ. ແຕ່ວ່າອັນນີ້ມັນຫຼຸດລື່ນກັນ ເພາະວ່າມັນຍາກນຳສົມໝູນີ້ພີ່ນ້ອງ. ຄັນເອົາຕົວນີ້ໄປສົມ ພັດຕົວນີ້ພັດຍັງລໍຈັ່ງຊີ້ເດ້ ມັນກໍຊິເຊົາຂຶ້ນກ່ອນຈັ່ງຊີ້ນະ. ເພາະວ່າໝູມັນຂຶ້ນ 3-4 ມື້ ບໍ່ເກີນ 5 ມື້ພີ່ນ້ອງ ໝູມັນກໍລົງ ມັນກໍເລີຍບໍ່ທັນກັນ. ໝູແມ່ພະ ໝູເຖິກລາວມີໂຕດຽວເນາະ ແຕ່ວ່າລາວກຳລັງລ້ຽງຢູ່ ຜູ້ບອຍເອົາໄປສົມ. ລາວມີໝູເຖິກສອງໂຕ ແຕ່ວ່າສົມແຕ່ໂຕດຽວ ລາວຍັງລ້ຽງມັນຢູ່ໂຕນັ້ນ. ບາດເທື່ອໜ້າບອຍຈັ່ງຊິໃຫ້ມັນສົມພ້ອມກັນເນາະ ຈັ່ງງ່າຍ ຂຸນກໍງ່າຍ. ສົມມຸດຕົວນີ້ໄດ້ 10 ຕົວນັ້ນກໍໄດ້ 10 ແລ້ວກໍເປັນ 20 ຂຸນເລີຍຈັ່ງຊີ້ນະ. ມັນຍາກນຳເລື່ອງການສົມນີ້ພີ່ນ້ອງ. ຄັນຜູ້ໃດສົມທຽມກໍຊິສະບາຍເນາະ ສົມພ້ອມກັນເລີຍ ເຮົາເມື່ອຍກໍເມື່ອຍທີດຽວຈັ່ງຊີ້ນະ. ເຝົ້າກໍເຝົ້າທີດຽວສອງແມ່ເລີຍຈັ່ງຊີ້ນະ ບໍ່ຕ້ອງແບບ ຫຼາຍເທື່ອເນາະພີ່ນ້ອງ. ສ່ວນແມ່ນີ້ກໍມື້ອື່ນເຊົ້າເຂົາເຈົ້າຊິມາເອົາ. ໝູນ້ອຍສອງໂຕ ບອຍກໍຂາຍຮຽບຮ້ອຍ ປະມານນີ້ເນາະ. ບໍ່ໄດ້ກຳໄລຫຍັງດອກພີ່ນ້ອງເອີຍ ໝູຖືກແຮງປີນີ້. ບໍ່ເຄີຍຂາຍໝູໂຕລະ 800 ຈັກເທື່ອເນາະ. ຮອບນີ້ແຫຼະຖືວ່າໄດ້ຕ່ຳແຮງ ແລ້ວກໍໝູຂຸນກໍຖືກແຮງພີ່ນ້ອງ. ໝູແມ່ປົດກໍຖືກແຮງ ໂລລະ 28 ພັນ ປະມານ 40 ບາດນີ້ແຫຼະ ໝູແມ່ປົດຖືກ. ແຕ່ວ່າເຮົາຂາຍເປັນໂຕ ອັນນີ້ 6500 ລາວໃຫ້ພີ່ນ້ອງ. ຈິງບໍ່ ຢາກໄດ້ 7000 ເດ້ ໝູແມ່ໃຫຍ່. ຊື້ມານະ 12500 ຊື້ມາ 12000 ໝູໂຕນີ້ ໄດ້ລູກປະມານຫົກເທື່ອ ຫ້າເທື່ອຫົກເທື່ອນັ້ນລະ. ຄ່ຳແລ້ວພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ໄປແລ້ວ ສະບາຍດີ. ຍັງບໍ່ຫຼາຍນະ ອີ່ມນອນລະ. ລູກເປັນຕີນແລ້ວ ຮູ້ໝູຕົວນີ້ພີ່ນ້ອງ ຮູ້ແຮງ ລ້ຽງລູກງ່າຍ ລ້ຽງລູກເກັ່ງ ບໍ່ໄດ້ຕາຍຈັກໂຕ ລູກອ້ວນທຸກໂຕ ສະເໝີກັນຈຶ່ດ.